ຮືອນທີ່ວ່າເພິ່ນມາແກ່ຮີດພີ່ນ້ອງເອີຍເນາະ. ເຮືອນແກ່ຮີດ. ອັນນີ້ເຮືອນຮີດ ເຮືອນເຮັດຮີດ. ແກ່ຮີດ. ເພິ່ນເຮັດທຸກຫຼັງຄາເຮືອນເລີຍບໍ່? ໄມ້ພຸງໄມ້ພາງພີ່ນ້ອງເນາະ. ໂຕນີ້ເຂົາເຈົ້າຈະເອົາມາແຕ່ໄຮ່ແຕ່ສວນເຂົາ ເຂົາເອົາມາແບບຊີ້ນີ້ ຄືເຂົາຈະມາເຮັດຮົ້ວ ເຮັດ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດພາພໍ່ແມ່ພີ່ນ້ອງມາທີ່ໝູ່ບ້ານເຊເນາະພີ່ນ້ອງເນາະ. ບ້ານເຊນີ້ເປັນໝູ່ບ້ານໜຶ່ງທີ່ວ່າຕິດກັບຊາຍແດນລາວຫວຽດນາມພີ່ນ້ອງເນາະ. ຢູ່ຂ້າງຫຼັງລົງໄປພຸ້ນພີ່ນ້ອງ ຈະເປັນຊາຍແດນລາວຫວຽດນາມເລີຍເນາະ ຈະເປັນປະເທດຫວຽດນາມ. ແຕ່ວ່າເບື້ອງນີ້ທີ່ບ່າວໂນດຢູ່ນີ້ຈະເປັນປະເທດລາວນະ. ພີ່ນ້ອງ ນີ້ຄືບ້ານເຊເນາະ. ໝູ່ບ້ານເຊເປັນໝູ່ບ້ານໜຶ່ງ ເປັນໝູ່ບ້ານຊົນເຜົ່າປາໂກະກະໂດພີ່ນ້ອງ ທີ່ວ່າຢູ່ໃນເມືອງສະໝວຍ ແຂວງສາລະວັນນະ. ເປັນໝູ່ບ້ານນ້ອຍໆ ພີ່ນ້ອງເນາະ ເປັນໝູ່ບ້ານນ້ອຍໆ ຢູ່ຕາມລຽບຊາຍແດນລາວຫວຽດນາມ. ໝູ່ບ້ານນີ້ແມ່ນໝູ່ບ້ານທີ່ຢູ່ຝັ່ງເບື້ອງລາວ. ຖ້າວ່າເຮົາຂ້າມເຊໂປນໄປເບື້ອງພຸ້ນ ຈະເປັນຊາຍແດນລາວຫວຽດນາມນະ. ເພິ່ນນີ້ຢູ່ລຽບໆກັບແມ່ນ້ຳເລີຍພີ່ນ້ອງເນາະ ກໍຄືແມ່ນ້ຳອັນເຊໂປນນັ້ນເອງນະ. ບ້ານເຊນີ້ເປັນໝູ່ບ້ານໜຶ່ງທີ່ວ່າມີວິຖີຊີວິດແບບດັ້ງເດີມນະ. ເຮືອນຊານຂອງເພິ່ນນີ້ກໍຍັງເປັນເຮືອນຊານແບບດັ້ງເດີມຢູ່ພີ່ນ້ອງເອີຍນະ. ກໍຄືເຫັນ ນີ້ກໍຄືເຮືອນຊານຂອງເພິ່ນນະ. ເຮືອນຊານຢູ່ທາງເຂດນີ້ນີ້ຍັງມີແບບຊີ້ຫຼາຍພີ່ນ້ອງເນາະ. ເປັນເຮືອນໄມ້ຊົງເກົ່າຊົງເດີມພີ່ນ້ອງເນາະ. ຢູ່ທາງເຂດນີ້ນີ້ເຂົາຈະໃຊ້ລົດຫວຽດນາມນະພີ່ນ້ອງເນາະ ໃນການຂົນສົ່ງໄປມາຫາສູ່ກັນຕ່າງໆ ຈະເປັນລົດຫວຽດນາມທັງໝົດເລີຍ. ນີ້ຄືລົດຫວຽດນາມເດ້. ອັນນີ້ຄືລົດຂົນສົ່ງເພິ່ນ ເຂົາຈະເກາະຈອດຕະແກງເຫຼັກໃສ່ນະ. ຢູ່ທາງເຂດນີ້ເຂົາຈະເຮັດແບບຊີ້ໝົດເລີຍ ເພາະວ່າຈະໃຊ້ລົດໃຫຍ່ເຂົ້າມານີ້ຍາກພີ່ນ້ອງ ຕ້ອງໃຊ້ລົດຈັກຢ່າງດຽວນະ. ເຮືອນຢູ່ທາງເຂດນີ້ນີ້ ສ່ວນຫຼາຍຈະເປັນເຮືອນໄມ້ ເຮືອນແປ້ນທັງໝົດເລີຍພີ່ນ້ອງເນາະ. ເຮືອນຝາກະແຕະ ເຮືອນຝາກະແຕະ ເຮືອນເກົ່າໆແຕ່ກີ້ນີ້ ແຕ່ແບບເດີມໆແຕ່ກ່ອນນະເນາະ ແບບບູຮານອີ່ຫຼີຫັ້ນບໍ່ມີພີ່ນ້ອງເອີຍ. ມີແຕ່ແບບນີ້ແຫຼະທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເຮົາມາໃນເຂດສະໝວຍນີ້ນີ້ ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າຄ່ອນຂ້າງວ່າເສດຖະກິດຄອບຄົວນີ້ວ່າດີພີ່ນ້ອງເນາະ. ເຮືອນຊານແຖວເຂດນີ້ນີ້ມີແຕ່ເຮືອນຊານໄມ້ທັງໝົດເລີຍໄດ໋ເນາະ ເຮືອນຊານໄມ້ທັງໝົດເລີຍ. ນີ້ ອັນນີ້ກໍແມ່ນພີ່ນ້ອງ ແຕ່ວ່າເປັນເຮືອນຊານຊົງເກົ່າຊົງເດີມຫັ້ນແຫຼະ ແຕ່ 20 ປີກ່ອນທີ່ເຂົາເຈົ້າສ້າງຂຶ້ນມາເນາະ. ແຕ່ວ່າເຮົາຊິຫາເຮືອນອັນມຸງໃບຕອງຄໍພີ່ນ້ອງ ມຸງຫຍ້າແຕ່ກ່ອນຫັ້ນມັນບໍ່ມີພີ່ນ້ອງເອີຍເນາະ ມີແຕ່ເປັນແບບນີ້ທັງໝົດເລີຍ. ອັນນີ້ກໍຄືບ້ານເຊນະ. ເອົາ ດຽວຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງເນາະ. ເຮົາລົງມາໃນໂຊນນີ້ນີ້ ເຮືອນຊານເພິ່ນຢູ່ທາງເຂດນີ້ນີ້ ຄົນຢູ່ເຂດນີ້ນີ້ເປັນຄົນທີ່ວ່າຍັງນັບຖືຜີຢູ່ພີ່ນ້ອງເນາະ. ສະນັ້ນ ຢູ່ຕາມໝູ່ບ້ານເພິ່ນເນາະ ເຮົາຈະໄດ້ເຫັນເຮືອນແກ່ຮີດພີ່ນ້ອງ ນີ້. ອັນນີ້ຄືເຮືອນທີ່ວ່າເພິ່ນມາແກ່ຮີດພີ່ນ້ອງເອີຍເນາະ. ເປັນເຮືອນທີ່ເພິ່ນສ້າງໄວ້ແກ່ຮີດນະ ແກ່ຮີດກ່ຽວກັບຜີພໍ່ຜີແມ່ຕ່າງໆ ພີ່ນ້ອງເນາະ. ເພາະວ່າຢູ່ທາງເຂດນີ້ນີ້ ເພິ່ນຈະອັນນັ້ນ ເພິ່ນຍັງນັບຖືຜີຢູ່ ກໍຄືຜີຕ່າງໆນີ້ເພິ່ນຈະມາແກ່ຢູ່ນີ້ເລີຍ ກໍຄືງານກິນງະນັ້ນເອງພີ່ນ້ອງເນາະ. ງານກິນງະນີ້ກໍຄືງານໜຶ່ງທີ່ວ່າຄົນໃນຊົນເຜົ່າ ທຸກໆຊົນເຜົ່ານີ້ເຂົາຕ້ອງເຮັດພີ່ນ້ອງເນາະ. ເປັນເຮືອນຫຼັງບັກໃຫຍ່ເລີຍໃດ໋. ອັນນີ້ເປັນເຮືອນແກ່ຮີດ ບໍ່ແມ່ນເຮືອນຄົນຢູ່ເດີພີ່ນ້ອງເນາະ ເປັນເຮືອນແກ່ຮີດນັ້ນເອງ. ຫຼັງນີ້ແຮງບັກຄັກເລີຍພີ່ນ້ອງ ເປັນເຮືອນຍຸກໃໝ່ ຫາກະເຮັດ ຫາກະສ້າງ ແຕ່ວ່າການສ້າງເຮືອນຂອງເພິ່ນນີ້ກະສ້າງເຮືອນແບບຍຸກເກົ່າ ແບບໂບລານນະ ແບບຄັນທຣີ ຄັນທຣີ ພີ່ນ້ອງເອີຍ ຢູ່ທາງເຂດນີ້. ເຖິງວ່າຈະເປັນເຮືອນອັນນັ້ນ ເຖິງວ່າຈະເປັນເຮືອນທີ່ວ່າເຂົາເຈົ້າສ້າງໃໝ່ ແຕ່ວ່າເຂົາຈະກະສ້າງແບບນີ້ເນາະ ເປັນເຮືອນໄມ້ ມຸງສັງກະສີພີ່ນ້ອງ. ບ້ານຊວນນີ້ແມ່ເອີຍ ເບັນຊວນ ໂອ້ ເບັນຊວນ ເບັນຊວນ ມີແຕ່ຜູ້ເຖົ້າຜູ້ແກ່ຢູ່ເຮືອນຢູ່ຊານນະ ຢູ່ພີ້. ອໍ ອັນນີ້ບ້ານເຊເນາະ. ໂອ້ ອີ່ແມ່ຢູ່ເຮືອນຢູ່ຊານ ເອົາລູກເອົາຫຼານ ບໍ່ໄດ້ໄປໄຮ່ໄປສວນເນາະ. ເພິ່ນນີ້ເປັນຜູ້ເຖົ້າຜູ້ແກ່ແຫຼະ ຢູ່ເຮືອນຢູ່ຊານແຫຼະພີ່ນ້ອງ ບໍ່ໄດ້ໄປໄຮ່ໄປສວນແລ້ວເພິ່ນນີ້. ນີ້ ອັນນີ້ຄືເຮືອນເພິ່ນອັນນີ້ເນາະ ເຮືອນຊານອີ່ແມ່ເລີຍອັນນີ້. ລູກຂໍຖ່າຍທຳໜ່ອຍເດີ. ໂດຍ ໂດຍ ເອົາ ເປັນເຮືອນທີ່ວ່າ ເປັນເຮືອນຫຼັງທີ່ວ່າເຂົາເຮັດໃໝ່ພີ່ນ້ອງ ຕ່າງແຕ່ວ່າເພິ່ນນີ້ຍັງສ້າງເຮືອນແບບຍຸກເກົ່າຢູ່ເນາະ ເປັນຍຸກເກົ່ານະ. ສ່ວນຫຼາຍຢູ່ທາງເຂດນີ້ນີ້ ເພິ່ນຈະໃຊ້ກະພາງ ຫຼືວ່າອາຈ້ອຍນີ້ ໃນການແບກຫາມຕ່າງໆເນາະ. ນີ້ ແບກໄມ້ມາແຕ່ອັນນັ້ນ ແບກໄມ້ມາແຕ່ສວນແຕ່ໄຮ່ກໍໃຊ້ອັນນີ້ແຫຼະພີ່ນ້ອງເອີຍເນາະ. ລູກຜູ້ຍິງ ຫຼືວ່າລູກໃພ້ຈະໃຊ້ກະພາງ ຫຼືວ່າອາຈ້ອຍນີ້ເນາະ ໃນການແບກຫາມເຄື່ອງກິນເຄື່ອງຢູ່ ເປັນຟືນມາແຕ່ສວນແຕ່ໄຮ່ກໍໃຊ້ໂຕນີ້ເນາະ. ເຮືອນຊານເພິ່ນນີ້ ລົງໄປນີ້ຈະເປັນແມ່ນ້ຳເຊໂປນເດ້ພີ່ນ້ອງເນາະ. ຫຍັບໆລົງໄປນີ້ຈະເປັນແມ່ນ້ຳເຊໂປນເດ້ ຢູ່ລຸ່ມນີ້. ອັນນີ້ນີ້ແມ່ນໄມ້ພຸງໄມ້ພາງພີ່ນ້ອງເນາະ. ໂຕນີ້ເຂົາເຈົ້າຈະເອົາມາແຕ່ໄຮ່ແຕ່ສວນເຂົາ ເຂົາເອົາມາແບບຊີ້ນີ້ ຄືເຂົາຈະມາເຮັດຮົ້ວ ເຮັດຮົ້ວສວນເນາະ ເຮັດຮົ້ວສວນ ເອົາໄວ້ປູກຜັກຕ່າງໆ ພີ່ນ້ອງ. ເພິ່ນຈະບໍ່ໄດ້ຊື້ຕາໜ່າງເຫຼັກ ຫຼືວ່າໜາມໝາກຈັບມາໃສ່ນະ ແຕ່ວ່າຊາວບ້ານເຂົາເຈົ້ານີ້ຈະເອົາໄມ້ພຸງໄມ້ພາງນີ້ແຫຼະເນາະ ມາໃສ່ເປັນຮົ້ວເປັນສວນພີ່ນ້ອງເອີຍເນາະ ໃນການເຮັດກະເສດ ການກະສິກຳຕ່າງໆນີ້. ເຂົາກໍຊິປູກຜັກຢູ່ແຖວນີ້ແຫຼະນີ້ ໃກ້ໆນີ້ ກຳລັງເຮັດແອ້ມໄວ້ຢູ່ເນາະ. ອີ່ແມ່ເພິ່ນນີ້ເປັນຜູ້ເຖົ້າ ເປັນຄົນຍຸກເກົ່າພີ່ນ້ອງ ສະນັ້ນນີ້ເພິ່ນຈະບໍ່ເຂົ້າໃຈພາສາລາວນະ. ກໍຄື ກັງລາວນີ້ຕາໜ່າງເພິ່ນວ່າ ຕາໜ່າງລາວເພິ່ນວ່ານະ. ເພິ່ນຮູ້ແຕ່ພາສາປະໂກະກະໂດເນາະ. ພາສາຕຣີ ພາສາບຣູກໍຮູ້ບໍ່ແມ່? ເພິ່ນເປັນຄົນເຂດນີ້ ຢາກອອກທາງອັນເຂດເມືອງນອງນະ. ທາງເຂດທີ່ເຮົາມານີ້ພີ່ນ້ອງ ເປັນຊາຍແດນຕິດກັບເມືອງນອງ ແຂວງສະຫວັນນະເຂດ ໝູ່ບ້ານນີ້ຫັ້ນໃດ໋. ຂອບມົກຂອບໃຈເດີແມ່ເດີ. ໂດຍ ໂດຍ. ດຽວຍ່າງເລາະໆກ່ອນພີ່ນ້ອງເອີຍ. ບ່າວໂນດບອກເລີຍວ່າເຮືອນຊານເຂດນີ້ເປັນເຮືອນທີ່ວ່າ ໂອ້ ຄັກເນາະ. ເສັ້ນທາງເສັ້ນນີ້ນີ້ແມ່ນເສັ້ນທາງທີ່ຈະເຂົ້າໄປອີກໝູ່ບ້ານໜຶ່ງເນາະ. ສ່ວນຫຼາຍຢູ່ເຂດຊົນນະບົດທີ່ວ່າບ່າວໂນດມານີ້ ຈະໃຊ້ເສັ້ນທາງແບບສະໄຕແບບຊີ້ແຫຼະນ້ອງ ແບບນີ້ແຫຼະເນາະ ໃນການໄປເຂດຊົນນະບົດ ໄປໝູ່ບ້ານອື່ນໆ ພີ່ນ້ອງເອີຍເນາະ. ເດີ່ນບ້ານເພິ່ນນີ້ ປໍ ຄັກອີ່ຫຼີພີ່ນ້ອງເນາະ ແປ້ນບັກຄັກໆເລີຍນະ ນີ້ເນາະ ແປ້ນອີ່ຫຼີເດີ່ນບ້ານເພິ່ນ ບັກງາມເລີຍ. ນີ້ເຫັນບໍ່? ເປັນເດີ່ນບ້ານທີ່ກວ້າງ ແລ້ວກໍສະອາດພີ່ນ້ອງເອີຍເນາະ ໝູ່ບ້ານໃນເຂດຊົນນະບົດລາວເຮົານີ້. ຄັກເລີຍ. ດຽວບ່າວໂນດພາພໍ່ແມ່ພີ່ນ້ອງຍ່າງເລາະໆກ່ອນ. ບ່າວໂນດອາດຈະບໍ່ຮູ້ພາສາຄຳເວົ້າເພິ່ນເນາະ ແຕ່ວ່າກໍຕ້ອງຂໍໂທດນຳພີ່ນ້ອງ ບາງເທື່ອກໍບໍ່ອາດຈະແປພາສາເພິ່ນໄດ້ ກໍຕ້ອງຂໍໂທດນຳເດີພີ່ນ້ອງເອີຍເນາະ. ເຮືອນນີ້ຄືເຮືອນຮີດເພິ່ນໃດ໋ ນີ້ ເຫັນບໍ່? ເຮືອນຫຼັງນີ້ນີ້ຈະເປັນເຮືອນທີ່ວ່າເພິ່ນເອົາໄວ້ແກ່ຮີດເນາະ ເຮືອນຫຼັງນັ້ນນະພີ່ນ້ອງ. ຍາມປະມານເດືອນ 12 ເພິ່ນກິນຫຍ້າ ເພິ່ນກໍໃຊ້ເຮືອນອັນນີ້ແຫຼະໃນການແກ່ຮີດ. ຖ້າວ່າໃຜມີຄອບຄົວທີ່ວ່າໃຫຍ່ກໍເຮັດເປັນຫຼັງໃຫຍ່ພີ່ນ້ອງ, ໃຜຄອບຄົວນ້ອຍກໍເຮັດເປັນຫຼັງນ້ອຍເນາະ. ໂອ້ ເຮືອນເພິ່ນຢູ່ແບບ ແບບຊີ້ເລີຍລະ. ອາກາດຄືຊິເຢັນຂະໜາດກາງຄືນຢູ່ທາງເຂດນີ້ພີ່ນ້ອງເນາະ. ສຳບາຍດີ ສຳບາຍດີ ສຳບາຍດີພໍ່. ມາຫຼິ້ນມາຫົວບ້ານເພິ່ນພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ. ສຳບາຍດີ ເບັນຊວນ ເບັນຊວນ ເບັນຊວນ. ອັນນີ້ເຮືອນແກ້ຮີດບໍ່? ເບິ່ງ ດຽວເຮົາມາຖາມເພິ່ນກ່ອນພີ່ນ້ອງ. ສຳບາຍດີພໍ່ ເບັນຊວນ ເບັນຊວນ. ໂດຍ ຂໍຖາມແດ່ ອັນນີ້ເຮືອນແກ້ຮີດບໍ່? ໂອ້ ດິ ພໍ່ມາຢືນພີ້ກໍໄດ້. ເຮືອນແກ້ຮີດ. ອັນນີ້ເຮືອນຮີດ ເຮືອນເຮັດຮີດ. ແກ້ຮີດ. ເພິ່ນເຮັດທຸກຫຼັງຄາເຮືອນເລີຍບໍ່? ເຮືອນ. ໂອ້ ທົ່ວບ້ານ. ມີເຮືອນໜຶ່ງຕ້ອງມີຫຼັງໜຶ່ງ. ໂອ້ ມີສອງຫຼັງ. ຢູ່ເທິງນຳ ເທິງອັນນີ້ໜຶ່ງ. ໂອ້ ເບິ່ງລຸ່ມໜຶ່ງ. ສອງ. ປະມານເດືອນໃດເພິ່ນເຮັດຮີດນີ້? ເຮັດຮີດ ແຕ່ກ່ອນເດີ. ແຕ່ ເຂົາຮ້ອງວ່າກິນງະບໍ່? ກິນງະເນາະ ທາງນີ້ເນາະ. ເດືອນ 12 ນີ້ບໍ່ ເຂົາກິນງະ? ເດືອນ 12. ທຸກໆປີ? ທຸກໆປີເທື່ອໜຶ່ງ. ເຮັດທຸກໆປີເທື່ອໜຶ່ງ. ໂອ້ ປະມານຈັກມື້ກິນງະນີ້? ວ່າໜຶ່ງມື້ ໜຶ່ງມື້ ໜຶ່ງວັນ. ໜຶ່ງວັນ ໜຶ່ງມື້ໜຶ່ງວັນ. ຂຶ້ນໄປກິນຢູ່ເທິງນີ້ບໍ່? ຂຶ້ນໄປກິນຢູ່ເຮືອນບໍ່? ແລ້ວເຮັດຮີດກໍຂຶ້ນຢູ່ນີ້ ຂຶ້ນກິນເຮືອນເຈົ້າຂອງເຮືອນນີ້. ເພິ່ນວ່າຈັ່ງຊີ້ພີ່ນ້ອງ. ເຮືອນນີ້ເພິ່ນສ້າງ ເພິ່ນແກ້ຮີດເນາະ. ກໍຄືຮີດກິນງະ. ປະມານເດືອນ 12 ແລ້ວເພິ່ນຈະຈັດງານ. ຈັດງານຄືເພິ່ນຊິ ຄືໄຫວ້ຜີເນາະ. ໂດຍ ໄຫວ້ຜີແລ້ວ ແລ້ວປຶບ ເພິ່ນຈະຊວນພີ່ນ້ອງ ເພິ່ນຫຍັງເພິ່ນມານະ ພີ່ນ້ອງມາເຮັດຮີດນຳກັນ ຄືມາການງານ ໂດຍ ມາໄຫວ້ຜີແລ້ວກໍພາກັນຂຶ້ນໄປກິນມ່ວນຊື່ນເນາະ ເປັນເຫຼົ້າເປັນເບຍຢູ່ເທິງເຮືອນ. ໂດຍ ເຮົາຖາມອີກແດ່ ເວລາເຮົາແກ້ຮີດນີ້ ເຮົາມີຫຍັງແດ່ໃນການແກ້ຮີດ? ມີໄກ່ ໄກ່ ໄກ່ ໝູມີບໍ່? ໝູ ໝູ ແບ້ ແບ້. ໂອ້ ສົມພໍເນາະ ສ່ວນຫຼາຍທາງນີ້ຈຶ່ງລ້ຽງໄວ້ເນາະ. ລ້ຽງ ມີລ້ຽງເປັດ ລ້ຽງໄກ່ ລ້ຽງແບ້. ບໍ່ມີລ້ຽງກໍຊື້ ຊື້ເນາະ. ສ່ວນຫຼາຍແບ້ນີ້ຢາກຊື້ເລີຍເນາະ. ພີ່ນ້ອງ ເສັ້ນທາງທີ່ເຮົາກຳລັງຈະໄປນີ້ ເປັນເສັ້ນທາງທີ່ວ່າຍັງບໍ່ຄ່ອຍມີໃຜເດີນທາງເນາະ. ເປັນເສັ້ນທາງຕະເຂັບຊາຍແດນລາວຫວຽດນາມ ພີ່ນ້ອງເອີຍເນາະ. ເສັ້ນທາງເສັ້ນນີ້ເປັນເສັ້ນທາງຕະເຂັບຊາຍແດນລາວຫວຽດນາມ ທີ່ໄປໄດ້ແຕ່ຊ່ວງລະດູແລ້ງພີ່ນ້ອງ. ຖ້າວ່າລະດູຝົນນີ້ໄປບໍ່ໄດ້ເລີຍນະ. ດຽວມາເບິ່ງຕົວຈິງວ່າຊິໄປໄດ້ຫຼືວ່າບໍ່ໄດ້. ຊາວບ້ານເຂົາວ່າໄປໄດ້ຢູ່. ໂອ້ ໜ້າຈະໄປໄດ້ຢູ່ພີ່ນ້ອງເອີຍເນາະ ໜ້າຈະໄປໄດ້ນະ. ຈະເປັນແມ່ນ້ຳເຊໂປນເດີ ທາງນີ້ຈະເປັນແມ່ນ້ຳເຊໂປນ. ແມ່ນ້ຳທີ່ພີ່ນ້ອງເຫັນນີ້ກໍຄືແມ່ນ້ຳເຊໂປນນະ ເປັນແມ່ນ້ຳສາຍຫຼັກໆຂອງຊາວບ້ານຢູ່ໃນເຂດນີ້. ສ່ວນຫຼາຍໝູ່ບ້ານຢູ່ທາງເຂດນີ້ແມ່ນຈະຕັ້ງຖິ່ນຖານຕາມລຽບແມ່ນ້ຳແບບຊີ້ໄປເນາະ. ແຕ່ເມື່ອກ່ອນຄົນລາວເຮົາ ເພິ່ນມັກຈະຕັ້ງຖິ່ນຖານຢູ່ຕາມລຽບແມ່ນ້ຳໄປແບບຊີ້ພີ່ນ້ອງເອີຍເນາະ. ເພາະວ່າການຫາຢູ່ຫາກິນ ການດຳລົງຊີວິດຕ່າງໆ ກະມັນຈະບໍ່ຂາດບໍ່ແຄນພີ່ນ້ອງ ຖ້າວ່າເຮົາມີແມ່ນ້ຳລຳເຊເນາະ. ໃນແມ່ນ້ຳນີ້ກໍມີປາມີປູພີ່ນ້ອງເອີຍເນາະ ແລ້ວກໍບໍ່ອຶດນ້ຳກິນພີ່ນ້ອງ. ແຕ່ເມື່ອກ່ອນນີ້ຖ້າວ່າຍັງບໍ່ທັນໄດ້ມີນ້ຳລິນ ຫຼືວ່າຍັງບໍ່ມີໄຟຟ້າເຂົ້າມາຮອດໝູ່ບ້ານເຂົາເຈົ້າ ຊາວບ້ານກໍຈະໃຊ້ແມ່ນ້ຳນີ້ແຫຼະເປັນແມ່ນ້ຳສາຍຫຼັກ ເອົາໄວ້ດື່ມໄວ້ກິນຕ່າງໆ ພີ່ນ້ອງເນາະ. ເອົາໄວ້ດື່ມໄວ້ກິນ ແລ້ວກໍເອົາໄວ້ໃຊ້ໄວ້ຫາຢູ່ຫາກິນຕ່າງໆ ກໍຢູ່ຫວ່າງນີ້ພີ່ນ້ອງ. ບ່າວໂນດກັບທີມງານກໍຈະພາກັນເດີນທາງກັບເມືອສະຫວັນນະເຂດພີ່ນ້ອງ. ມີບ່າວຄຸຍກັບບ່າວຄົມຈະມາສົ່ງບ່າວໂນດເນາະ. ແຕ່ວ່າບ່າວໂນດຈະບໍ່ໄດ້ໃຊ້ເສັ້ນທາງຫຼັກໃນການກັບບ້ານພີ່ນ້ອງ. EP ນີ້ເນາະ ຈະໃຊ້ເສັ້ນທາງອ້ອມ ຫຼືວ່າເສັ້ນທາງລັດນະພີ່ນ້ອງ. ຄືເສັ້ນທາງນີ້ແຫຼະພີ່ນ້ອງເນາະ ເປັນເສັ້ນທາງທີ່ວ່າຈະໄປຮອດເມືອງນອງ ແຂວງສະຫວັນນະເຂດພີ່ນ້ອງເນາະ. ບ້ານທີ່ບ່າວໂນດຢູ່ນີ້ກໍຄືບ້ານເຊນະ ເປັນບ້ານເຊ ເປັນບ້ານຕິດກັບເຂດເຊໂປນພີ່ນ້ອງເນາະ ເຂດແມ່ນ້ຳເຊໂປນນະ. ການເດີນທາງຂອງຊຸມເຮົາສາມຄົນນີ້ແມ່ນຈະຕ້ອງໄດ້ຂ້າມແມ່ນ້ຳເຊໂປນໄປ. ເສັ້ນທາງເສັ້ນນີ້ນີ້ຈະໃຊ້ໄດ້ແຕ່ຊ່ວງລະດູແລ້ງເທົ່ານັ້ນພີ່ນ້ອງ. ຖ້າວ່າ ຖ້າຖືກຊ່ວງຝົນເນາະ ກະຊິໄປບໍ່ໄດ້ພີ່ນ້ອງເອີຍເນາະ. ຊາວບ້ານເຂົາເຈົ້າຢູ່ທາງເຂດນີ້ ຖ້າວ່າເຂົາຊິໄປເມືອງນອງ ໄປເມືອງເຊໂປນພີ່ນ້ອງເນາະ ເຂົາກໍຈະໃຊ້ເສັ້ນທາງເສັ້ນນີ້ແຫຼະໃນການເດີນທາງ ລັດອ້ອມໄປໃກ້ກວ່າ ເພາະວ່າແຕ່ເມືອງສະໝວຍຫາເມືອງນອງປະມານ 70 ກິໂລ ຖ້າວ່າເຮົາໃຊ້ເສັ້ນທາງເສັ້ນນີ້ພີ່ນ້ອງເອີຍເນາະ. ເອົາ ນີ້ກໍຄືບັນຍາກາດລະຫວ່າງທາງທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເປັນແມ່ນ້ຳເຊໂປນໃນຊ່ວງລະດູແລ້ງພີ່ນ້ອງເນາະ.